ສະບາຍດີ, ຂ້ອຍໄບຣຕາແຂກ ແລະ ໃນຄລິບນີ້ຂ້ອຍຈະມາປຽບທຽບວ່າ ພະມະຫາກະສັດລາວ ຢ່າງເຈົ້າອະນຸວົງ ຈະເໜືອກວ່າພະນະເນສວນມະຫາລາດ ພະມະຫາກະສັດອະຍຸດທະຍາຫຼືບໍ່? ໂດຍສຳລັບໃຜທີ່ມີຄວາມຄິດຊາດນິຍົມແບບສຸດໂຕ່ງ ທີ່ວ່າສະຫຍາມ ຫຼື ໄທ ຕ້ອງເປັນພະເອກໃນທຸກໆເລື່ອງ, ແມ້ວ່າເຈົ້າອະນຸວົງ ກັບສົມເດັດພະນະເນສວນມະຫາລາດ ຈະເກີດໃນຕ່າງລາຊະການ, ແຕ່ກໍສາມາດພໍວັດພໍວຽງໃນທຸກເລື່ອງ. ແລະ ເປັນຫຍັງທຸກມື້ນີ້ ເຮົາບໍ່ຄວນເອີ່ຍເຖິງເຈົ້າອະນຸວົງ ກັບນາຍນະໂມ ຫຼືວ່າທ້າວສຸລະນາລີນັ້ນເອງ. ສ່ວນຈະມີເລື່ອງລາວເປັນແນວໃດກັນແທ້ນັ້ນ ກໍລືມຝາກກົດປຸ່ມຕິດຕາມ ຫຼືກົດປຸ່ມ Subscribe ພ້ອມກັບກະດິ່ງດ້ານລຸ່ມດຽວນີ້ເລີຍ. ຈາກນັ້ນເຮົາໄປຊົມຟັງພ້ອມກັນ ແລະ ກໍຄວນໂປດໃຊ້ວິຈາລະນະຍານການຊົມດ້ວຍ. ໂດຍເລີ່ມຈາກໃນປີ ຄ.ສ. 1695 ລາຊະອານາຈັກລ້ານຊ້າງ ເກີດພາວະວຸ່ນວາຍຢ່າງໜັກ, ຈົນມີການຍາດຊິງອຳນາດກັນເອງຂອງບັນດາເຊື້ອພະວົງ, ຈົນເຮັດໃຫ້ລ້ານຊ້າງຕ້ອງແຕກອອກເປັນສາມອານາຈັກ ໄດ້ແກ່ ອານາຈັກຫຼວງພະບາງ, ອານາຈັກຈຳປາສັກ ແລະ ອານາຈັກວຽງຈັນ. ຕໍ່ມາໃນປີ ຄ.ສ. 1778 ກົງກັບສະໄໝຂອງພະເຈົ້າຕາກສິນມະຫາລາດແຫ່ງກຸງທົນບູລີ ແຕ່ລະມີພະວໍຂຸນນາງຜູ້ໃຫຍ່ໃນວຽງຈັນ ໄດ້ເກີດປໍລະປັກກັບເຈົ້າສິລິບຸນສານ ເລື່ອງການເລື່ອນຍົດ. ພະວໍຈຶ່ງໜີອອກຈາກວຽງຈັນ ມາຫຼົບໄພທີ່ດອນມົດແດງ ໃນຈັງຫວັດອຸບົນລາຊະທານີ. ພະເຈົ້າຕາກສິນຈຶ່ງເຮັດໜັງສືໄປຍັງເຈົ້າສິລິບຸນສານ ໃນການຂໍຊີວິດພະວໍເອົາໄວ້, ແຕ່ພະເຈົ້າວຽງຈັນກໍປະຕິເສດ ໂດຍການສົ່ງທະຫານມາຕະຄຸບຕົວພະວໍ ກ່ອນຈະມີການສຳເລັດໂທດ, ເຮັດໃຫ້ພະເຈົ້າຕາກສິນໂມໂຫ, ປະກອບກັບພະອົງບໍ່ໄວ້ວາງໃຈຝ່າຍວຽງຈັນທີ່ມີທ່າທີຝັກໃຝ່ອານາຈັກພະມ້າຢູ່ແລ້ວ. ພະເຈົ້າຕາກສິນຈຶ່ງສັ່ງໃຫ້ພະມະຫາກະສັດເສິກ ຫຼືວ່າລາຊະການທີ 1 ແລະ ພະຍາສຸລະສີ ຂຶ້ນໄປຕີອານາຈັກວຽງຈັນ ໃນການຂະຫຍາຍອານາເຂດອອກໄປນຳ, ໂດຍໄລ່ຕີລ້ານຊ້າງຈາກຕອນໃຕ້ຂຶ້ນໄປທາງເໜືອ ຜ່ານຈຳປາສັກກ່ອນ, ໂດຍຝ່າຍຈຳປາສັກເຫັນວ່າພວກເຮົາສູ້ບໍ່ໄຫວ ຈຶ່ງຍອມແພ້. ຈາກນັ້ນກອງທັບໄທໄດ້ຍົກຂຶ້ນເໜືອ ຕີຫົວເມືອງດ້ານໜ້າຂອງວຽງຈັນຕໍ່ໄປ ຈົນສາມາດຍຶດວຽງຈັນໄດ້ສຳເລັດ, ກ່ອນຈະຍຶດເອົາເງິນຄຳ ແລະ ກວາດຕ້ອນຜູ້ຄົນກັບສະຫຍາມຈຳນວນຫຼວງຫຼາຍ, ລວມທັງຄຸມຕົວພະເຈົ້າສິລິບຸນສານ ແລະ ເຫຼົ່າເຊື້ອພະວົງລົງມາປະທັບທີ່ກຸງທົນບູລີ. ໂດຍໜຶ່ງໃນເຊື້ອພະວົງທີ່ຖືກກວາດຕ້ອນມາເປັນສະເລີຍເສິກ ປະກອບດ້ວຍພະໂອລົດພະອົງທີ 3 ຂອງເຈົ້າສິລິບຸນສານ ພະນາມວ່າ ເຈົ້າອະນຸວົງ, ຂະນະນັ້ນມີອາຍຸ 11 ພັນສາ. ໂດຍເສິກຕອນນັ້ນ ອານາຈັກລ້ານຊ້າງຫຼວງພະບາງ ເຊິ່ງເປັນສັດຕູກັບວຽງຈັນ ກໍໃຫ້ຄວາມຊ່ວຍເຫຼືອກັບສະຫຍາມໃນສົງຄາມທຸກຄັ້ງ. ດັ່ງນັ້ນ ພໍຮົບສຳເລັດ, ຝ່າຍສະຫຍາມຈຶ່ງຕອບແທນຫຼວງພະບາງ ໃຫ້ອ່ອມນ້ອມເປັນເມືອງຂຶ້ນເຊັ່ນດຽວກັນ. ອານາຈັກລ້ານຊ້າງທັງສາມອານາຈັກ ຈຶ່ງຕ້ອງເປັນປະເທດສະຫຼາດຂອງສະຫຍາມນັບແຕ່ນັ້ນ ແລະ ໃນປີ ຄ.ສ. 1778 ຫາ 1779 ສະຫຍາມເກີດການປ່ຽນແປງການປົກຄອງຈາກລາຊະວົງຈັກກະຣີ ແລ້ວຍ້າຍເມືອງຫຼວງຈາກກຸງທົນບູລີມາຍັງກຸງສີລັດຕະນະໂກສິນ ໃນ ຄ.ສ. 1784. ແຕ່ວ່າປະເທດສະຫຼາດຂອງສາມອານາຈັກລ້ານຊ້າງກໍບໍ່ໄດ້ປ່ຽນແປງແຕ່ຢ່າງໃດ. ດ້ານເຈົ້າຊາຍນ້ອຍວຽງຈັນທີ່ມາເປັນສະເລີຍເສິກໃນກຸງເທບ ກໍບໍ່ໄດ້ໃຊ້ຊີວິດລຳບາກແຕ່ຢ່າງໃດ, ຍ້ອນຄົງໃຊ້ຊີວິດທ່ຽວຫຼິ້ນໄປຕາມພາສາເດັກນ້ອຍ, ໂດຍຊົງປະທັບໃນສະຫຍາມ ໂດຍເຈົ້າອະນຸວົງມີສ່ຽວຮັກ ກໍແມ່ນເຈົ້າຟ້າກົມຫຼວງອິດສະຫຼະສຸນທອນ ຫຼື ເຈົ້າຟ້າຊິນ, ເຊິ່ງຕໍ່ມາກໍແມ່ນສົມເດັດພະເລີດລາພະລາໄລ ຫຼືວ່າລາຊະການທີ 2 ນັ້ນເອງ. ຕໍ່ມາໃນປີ ຄ.ສ. 1791 ລາຊະການທີ 1 ຈຶ່ງຊົງແຕ່ງຕັ້ງເຈົ້າອິນທະວົງ ໂອລົດອົງຮອງຂອງເຈົ້າສິລິບຸນສານ ຂຶ້ນຄອງລາດວຽງຈັນ ແລະ ກາຍເປັນກະສັດວຽງຈັນອົງທີ 6 ໂດຍມີສາຍນາມວ່າ ພະເຈົ້າໄຊຍະເສດຖາທິລາດທີ 4 ໂດຍມີເຈົ້າອະນຸວົງດຳລົງຕຳແໜ່ງເປັນເຈົ້າວັງໜ້າ. ຍ້ອນວ່າຫາກໃດທີ່ສະຫຍາມມີສົງຄາມທຸກເທື່ອ, ເຈົ້າອະນຸວົງຈະນຳທັບວຽງຈັນມາຊ່ວຍສະຫຍາມຮົບຢູ່ສະເໝີ, ໂດຍເຈົ້າອະນຸວົງກໍບໍ່ໄດ້ຝ່າຝືນແຕ່ຢ່າງໃດ. ດັ່ງນັ້ນ ເຈົ້າອິນທະວົງເມື່ອສິ້ນພະຊົນໃນ ຄ.ສ. 1805 ບໍລິເວນຫໍຄຳໃນເມືອງວຽງຈັນ, ສົມເດັດພະພຸດຍອດຟ້າຈຸລາໂລກ ຈຶ່ງຊົງແຕ່ງຕັ້ງອຸປະລາດເຈົ້າອະນຸວົງຂຶ້ນເປັນກະສັດແຫ່ງອານາຈັກລາວລ້ານຊ້າງວຽງຈັນ, ໂດຍຊົງພະນາມວ່າ ພະເຈົ້າໄຊຍະເສດຖາທິລາດທີ 5. ແຕ່ວ່າຄອງລາດບໍ່ດົນ, ເຈົ້ານ້ອຍເມືອງພວນກໍຄິດກໍ່ກະບົດ ບໍ່ຍອມຮັບເຈົ້າອະນຸວົງເປັນກະສັດ, ໂດຍພະອົງຈຶ່ງຍົກທັບໄປປາບເຈົ້ານ້ອຍເມືອງພວນ ແລະ ກໍສາມາດເອົາຊະນະໂດຍງ່າຍ. ຈາກນັ້ນຈຶ່ງນຳໂຕເຈົ້ານ້ອຍເມືອງພວນມາຄຸມຂັງໄວ້ທີ່ວຽງຈັນ. ແຕ່ຕໍ່ມາເຈົ້າອະນຸວົງກໍປ່ອຍເຈົ້ານ້ອຍກັບເມືອງພວນ ເພາະຖືວ່າເຮົາເປັນຄົນລາວດ້ວຍກັນ, ບໍ່ໄດ້ມີຄວາມຫວງແຄນແຕ່ຢ່າງໃດ. ແລະ ເມື່ອລາຊະການທີ 2 ໄດ້ຂຶ້ນຄອງລາດ ໂດຍເປັນສະຫາຍຮັກກັບເຈົ້າອະນຸວົງ, ໄດ້ເກີດກະບົດອ້າຍສາກຽດງູ ເຊິ່ງເປັນພະພິກຂຸລາວເທິງ ໄດ້ນຳພາໄພ່ພົນຍຶດເອົາເມືອງຈຳປາສັກໄວ້ໄດ້, ເຮັດໃຫ້ເຈົ້າໝານ້ອຍ ເຈົ້າເມືອງຈຳປາສັກໃນເວລານັ້ນ ຕ້ອງຫຼົບໜີອອກຈາກເມືອງ, ໂດຍຝ່າຍເຈົ້າອະນຸວົງຈຶ່ງສົ່ງພະໂອລົດອົງໃຫຍ່ຢ່າງເຈົ້າບຸດໂຍ ຍົກກອງທັບໄປຕີກຸ່ມໄອສາກຽດໂງ່ຢູ່ບໍລິເວນເທິງເຂົາ, ໂດຍລັດຊະການທີ 3 ຂໍຮ້ອງໃຫ້ພະບິດາ ກໍແມ່ນລັດຊະການທີ 2 ແຕ່ງຕັ້ງເຈົ້າບຸດໂຍ ໂອລົດຂອງເຈົ້າອະນຸວົງ ເປັນເຈົ້າເມືອງຈຳປາສັກແທນທີ່ເຈົ້າໝານ້ອຍ, ໂດຍລັດຊະການທີ 2 ກໍຊົງເຫັນດີເຫັນຊອບ ຍ້ອນຫາກລ້ານຊ້າງແຂງແກ່ນ ກໍຈະເປັນແນວປ້ອງກັນບໍ່ໃຫ້ລາຊະວົງຫງຽນຂອງຫວຽດນາມມາແຜ່ອິດທິພົນໄດ້ງ່າຍ. ແມ້ວ່າຈະມີຂຸນນາງສະຫຍາມຈະຄັດຄ້ານກໍຕາມ, ເພາະນັ້ນຈະເຮັດໃຫ້ເຈົ້າອະນຸວົງມີອຳນາດຫຼາຍເກີນໄປ. ແຕ່ວ່າຄຳຄັດຄ້ານກໍບໍ່ເປັນຜົນ, ຍ້ອນວ່າລັດຊະການທີ 2 ແລະ ລັດຊະການທີ 3 ເຊື່ອໝັ້ນໃນຄວາມຈົງຮັກພັກດີຂອງເຈົ້າອະນຸວົງ, ນັ້ນຈຶ່ງເຮັດໃຫ້ເຈົ້າບຸດໂຍ ໂອລົດຂອງເຈົ້າອະນຸວົງ ໄດ້ຮັບພະລາຊະທານແຕ່ງຕັ້ງເປັນຜູ້ປົກຄອງຈຳປາສັກໃນ ຄ.ສ. 1819 ເຮັດໃຫ້ເວລານັ້ນ ສອງໃນສາມຂອງລ້ານຊ້າງ ກໍແມ່ນວຽງຈັນ ແລະ ຈຳປາສັກ ໄດ້ຕົກໄປຢູ່ໃນມືຂອງເຈົ້າອະນຸວົງ ແລະ ຕໍ່ມາໃນປີ ຄ.ສ. 1824 ເມື່ອລັດຊະການທີ 2 ສະຫວັນນະຄົດ, ເຈົ້າອະນຸວົງພໍຮູ້ຂ່າວກໍສະເດັດມາຍັງກຸງເທບ ເພື່ອໄວ້ອາໄລໃຫ້ແກ່ສະຫາຍຮັກ. ເຫດການນີ້ໄດ້ມີອົງການຈາກລັດຊະການທີ 3 ໃຫ້ເຈົ້າອະນຸວົງນຳກຳລັງຊາວລາວ ຂົນຕົ້ນໄມ້ຕົ້ນຕານຈາກເມືອງສຸພັນບູລີໄປຍັງສະໝຸດປາການ ເພື່ອເຮັດຖານເຕົາໝໍ້ຂອງພະສະໝຸດເຈດີ, ໂດຍເຈົ້າອະນຸວົງກໍຍິນດີຮັບພະລາຊະອົງການ ໂດຍໃຫ້ພະໂອລົດອົງຮອງນຳໄພ່ພົນໄປຂົນແທນ. ແຕ່ໃນລະຫວ່າງນັ້ນ ໄດ້ມີເຫຼົ່າຂຸນນາງສະຫຍາມບາງພວກທີ່ໃຊ້ແຮງງານຊາວລາວເໝືອນກັບທາດ, ທັງຍັງດູຖູກ ເວົ້າຈາຢຽດຫຍາມຕ່າງໆນານາ ຈົນໄປເຂົ້າຫູລາຊະບຸດຂອງເຈົ້າອະນຸວົງ. ພະອົງຈຶ່ງກັບໄປເລົ່າໃຫ້ແກ່ພະບິດາຟັງ. ແຕ່ພໍຫຼັງຈາກສຳເລັດພະລາຊະພິທີສົບ, ເຈົ້າອະນຸວົງຈຶ່ງຂໍກັບລັດຊະການທີ 3 ກ່ຽວກັບເລື່ອງສະເຫຼີຍບາງສ່ວນທີ່ຖືກກວາດຕ້ອນມາພ້ອມກັບພະອົງໃນໄວເດັກ, ແຕ່ວ່າລັດຊະການທີ 3 ປະຕິເສດ, ເນື່ອງຈາກລັດຊະການທີ 3 ຢ້ານວ່າປະເທດຊາວລາວຕ່າງໆອາດຈະຮູ້ເລື່ອງນີ້ ແລ້ວກໍຈະພ່າຍແຫ່ມາຂໍເຊັ່ນດຽວກັນ, ຍ້ອນວ່າກຳລັງພົນໃນເວລານັ້ນມີຄວາມສຳຄັນເປັນອັນດັບທີໜຶ່ງ ຫຼາຍກວ່າເງິນທອງດ້ວຍຊ້ຳ. ແມ້ວ່າບໍ່ໄດ້ຕາມທີ່ຂໍ, ລວມທັງຍັງຮັບຮູ້ເລື່ອງລາວທີ່ຊາວສະຫຍາມບາງພວກໄດ້ປະຕິບັດຕໍ່ຊາວລາວ, ພະເຈົ້າອະນຸວົງຍັງບໍ່ໄດ້ສະແດງທ່າທີບໍ່ພໍໃຈ ຫຼືວ່າຈະປໍລະປັກກັບໃຜແຕ່ຢ່າງໃດ, ໂດຍຊົງສະເດັດກັບວຽງຈັນໄປ. ແຕ່ບາງທີ ເລິກລົງໄປໃນໃຈຂອງກະສັດວຽງຈັນ ກໍຄົງຄິດມາຕະຫຼອດວ່າ ນີ້ຄົງສົມຄວນແກ່ເວລາແລ້ວທີ່ເຮົາຕ້ອງແຍ່ງເອກະລາດຊະ. ໂດຍເຫດຜົນທີ່ເຈົ້າອະນຸວົງຕັດສິນໃຈແບບນັ້ນ ຄົງບໍ່ຕ່າງຈາກສົມເດັດພະນະເນສວນໄດ້ຕັດສິນປະກາດອິດສະຫຼະຈາກພະມ້າ, ຢ່າງທີ່ຄຳພະມະຫາລາຊາເຄີຍຮັບສັ່ງກັບທ້າວອົງດຳວ່າ ແຜ່ນດິນປະເທດແມ່ນຂຶ້ນກັບພະອົງແລ້ວ, ຈຶ່ງເຮັດຕາມທີ່ຄິດວ່າສົມຄວນ, ແມ້ວ່າເຮົາຈະເປັນຂີ້ຂ້າຂອງຫົງສາວະດີຕະຫຼອດໄປ. ແລະ ບໍ່ວ່າດ້ວຍເຫດຜົນຕ່າງໆທີ່ກ່າວມາຂ້າງຕົ້ນ ຫຼື ຂ່າວກຽມການບຸກສະຫຍາມຂອງສະຫະລາຊະອານາຈັກອັງກິດໃນເວລານັ້ນກໍຕາມ, ແຕ່ທີ່ແນ່ນອນ ກຸງສີອະຍຸດທະຍາກັບວຽງຈັນມີຄວາມເທົ່າທຽມດຽວມາຕັ້ງແຕ່ດົນນານ, ຈຶ່ງໃຫ້ລາວຖືວ່າເທົ່າທຽມກັບໄທມາຕະຫຼອດ. ຫາກເປັນໄທເອງ ຄິດວ່າລາວດ້ອຍຄ່າກວ່າໄທ. ສຸດທ້າຍການລຸກຮືຂຶ້ນຈຶ່ງລະເບີດຂຶ້ນມາ, ໂດຍເຈົ້າອະນຸວົງເລີ່ມສະສົມກຳລັງພົນເພື່ອກຽມເຮັດສົງຄາມ, ໂດຍການສົ່ງຄົນຊັກຊວນຫົວເມືອງລ້ານນາ ໂດຍປະກອບມີເມືອງນ່ານ, ເມືອງແພ່, ລຳພູນ, ລຳປາງ ແລະ ຊຽງໃໝ່, ລວມເຖິງອານາຈັກຫຼວງພະບາງ ໃຫ້ມາຮ່ວມກັບພະອົງ, ຍ້ອນວ່າພຽງກຳລັງວຽງຈັນ ແລະ ຈຳປາສັກ ມີກຳລັງນ້ອຍກວ່າສະຫຍາມຫຼາຍ, ແຕ່ຍັງບໍ່ທັນໄດ້ຄຳຕອບຈາກຫົວເມືອງທີ່ກ່າວມານັ້ນ ແລະ ຫຼວງພະບາງຈະເຂົ້າຮ່ວມຫຼືບໍ່. ເຈົ້າອະນຸວົງກໍບໍ່ລໍຊ້າ, ຕັດສິນໃຈບຸກສະຫຍາມແບບສາຍຟ້າແລບ, ໂດຍມີກຳລັງພົນທຳອິດປະມານ 30,000 ຊີວິດ, ໂດຍແບ່ງອອກເປັນສາມສາຍ. ໂດຍລາຍລະອຽດການຍົກທັບເຂົ້າບຸກຕີສະຫຍາມ, ເຊິ່ງທ່ານກໍສາມາດຄລິກນີ້ໄດ້ຢູ່ດ້ານເທິງຂວາມືວິດີໂອນີ້ເລີຍ. ໂດຍຫຼັງຈາກນັ້ນເຈົ້າອະນຸວົງໄດ້ກວາດຕ້ອນສະເຫຼີຍຫຼາຍກວ່າ 35 ຕົວເມືອງ ແລະ ກວ່າທາງການສະຫຍາມຈະຮູ້ການກໍ່ກະບົດຂອງເຈົ້າອະນຸວົງ ກໍຜ່ານໄປ 3 ເດືອນແລ້ວ. ລັດຊະການທີ 3 ເມື່ອຮູ້ກໍໂມໂຫຫຼາຍ, ໂດຍຮັບສັ່ງໃຫ້ຍົກທັບໄປກຳລາບເຈົ້າອະນຸວົງ. ສຸດທ້າຍເດືອນ 5 ປີ ຄ.ສ. 1826 ທັບເຈົ້າອະນຸວົງຖືກຕີແຕກ, ເຮັດໃຫ້ເຈົ້າອະນຸວົງໄດ້ໜີໄປຍັງຫວຽດນາມ. ຈາກນັ້ນສະຫຍາມຈຶ່ງຍຶດວຽງຈັນໂດຍງ່າຍ, ກ່ອນຈະກວາດຕ້ອນສະເຫຼີຍກັບໄປຍັງກຸງເທບອີກ, ແຕ່ກໍຍັງຖິ້ມທະຫານບາງສ່ວນຮັກສາການທີ່ວຽງຈັນຕໍ່ໄປ. ກະທັ່ງ 1 ປີຕໍ່ມາ, ຄະນະລາຊະທູດຢວນມາພ້ອມກັບເຈົ້າອະນຸວົງ ໄດ້ເດີນທາງມາຍັງວຽງຈັນ ເພື່ອຂໍພະລາຊະທານໃນການອະໄພຍະໂທດຈາກລັດຊະການທີ 3. ແຕ່ຫຼັງຈາກມາຮອດເມືອງບໍ່ຮອດ 2 ມື້, ເຈົ້າອະນຸວົງກໍພາທະຫານລາວ ສັງຫານທະຫານສະຫຍາມທີ່ຮັກສາການໃນວຽງຈັນຕາຍໝົດ. ເຫດການນີ້ເຮັດໃຫ້ລັດຊະການທີ 3 ຈຶ່ງຝາກໃຫ້ກອງທັບສ້າງໄປຍຶດວຽງຈັນຄືນ ແລ້ວກໍບອກໃຫ້ທຳລາຍວຽງຈັນຖິ້ມຊະ. ກອງທັບເຈົ້າອະນຸວົງປະເຊີນໜ້າກັບກອງທັບສະຫຍາມ, ແຕ່ແລ້ວກໍສູ້ບໍ່ໄຫວ, ກໍກຽມຈະຫຼົບໜີໄປຍັງຫວຽດນາມອີກ. ແຕ່ວ່າເຈົ້ານ້ອຍເມືອງພວນທີ່ເຈົ້າອະນຸວົງເຄີຍໄວ້ຊີວິດ ກັບທໍລະຍົດພະອົງ ໂດຍຈັບໂຕເຈົ້າອະນຸວົງ ແລະ ເຫຼົ່າເຊື້ອພະວົງທີ່ຫຼົບໜີມາຍັງເມືອງພວນ ສົ່ງຕົວມາຮັບໂທດໃນກຸງເທບມະຫານະຄອນ. ລັດຊະການທີ 3 ຊົງໂມໂຫທີ່ຄົນທີ່ໄວ້ວາງໃຈກັບມາຫັກຫຼັງຕົວເອງ, ຈາກນັ້ນກໍນຳໂຕເຈົ້າອະນຸວົງລົງໂທດຢ່າງໜັກ ແລ້ວຈັບມາປະຫານບໍລິເວນໃຈກາງກຸງເທບ. ແຕ່ຍັງບໍ່ທັນປະຫານຊີວິດ, ເຈົ້າອະນຸວົງກໍສິ້ນພະຊົນກ່ອນ ລະຫວ່າງຖືກຄຸມຂັງ, ສະເລ່ຍອາຍຸໄດ້ 61 ພັນສາ, ໄລຍະເວລາຄອງລາດ 23 ປີ. ສ່ວນນະຄອນຫຼວງວຽງຈັນກໍຖືກທຳລາຍ ບໍ່ເຫຼືອສະພາບແຕ່ຢ່າງໃດ. ແລະ ຈາກນັ້ນຈຶ່ງໄດ້ມີການຍ້າຍສູນກາງປົກຄອງຈາກເມືອງວຽງຈັນມາຍັງໜອງຄາຍແທນ. ບ້ານເຮືອນຖືກທຳລາຍ, ຍົກເວັ້ນຫໍພະແກ້ວ ແລະ ວັດສີສະເກດທີ່ຍັງຫຼົງເຫຼືອມາໃນປັດຈຸບັນນັ້ນເອງ. ແລະ ນີ້ກໍແມ່ນເຈົ້າອະນຸວົງຈະເໜືອກວ່າສົມເດັດພະນະເນສວນຂອງໄທຫຼືບໍ່? ສຳລັບເຈົ້າອະນຸວົງທີ່ຕ້ອງການແຍກເອກະລາດ ບໍ່ຕ່າງຫຍັງຈາກພະນະເນສວນທີ່ເຄີຍກະທຳກ່ອນໜ້ານີ້, ຫາກແຕກຕ່າງພຽງບົດສະຫຼຸບທີ່ພະອົງໜຶ່ງເຮັດສຳເລັດ, ສ່ວນອີກພະອົງໜຶ່ງກະທຳລົ້ມເຫຼວ. ດັ່ງນັ້ນຄົງຈະບໍ່ໄດ້ຄຳຕອບວ່າແມ່ນໃຜເໜືອກວ່າໃຜ, ແຕ່ທະຫານກະສັດທັງສອງພະອົງທີ່ກ່າວມານັ້ນ ລ້ວນແລ້ວຖືກຍົກຍ້ອງຈາກລາຊະດອນຂອງຕົວເອງ ທີ່ສ້າງຄຸນງາມຄວາມດີໃຫ້ແກ່ຊາດຈົນເຖິງປັດຈຸບັນ. ໂດຍໃນທຸກມື້ນີ້ ເຮົາຈະເຫັນເຈດີອະນຸສອນໃນສວນເຈົ້າອະນຸວົງ ໂດຍມີຮູບປັ້ນຂອງເຈົ້າອະນຸວົງຕັ້ງສະຫງ່າລິມແມ່ນ້ຳຂອງ ທ່າພະຫັດຊີ້ມາຍັງຝັ່ງໄທ ເພື່ອໃຫ້ປະຊາຊົນລາວມາສັກກາລະບູຊາ. ໃນເວລາທີ່ເຮົາແນມເຫັນຮູບປັ້ນຂອງເຈົ້າອະນຸວົງ ເໝືອນຮູ້ສຶກວ່າມັນຈະແອບແຝງໄປດ້ວຍຈິດວິນຍານ, ພະລັງບາງຢ່າງ, ການຖືກທໍລະມານ ໂດຍໃຊ້ຊ້າງຢຽບພະອົງຈົນເລືອດຕົກຢາງອອກ. ໃນທີ່ສຸດກໍເຖິງແກ່ພິລາໄລ, ເພາະນີ້ແມ່ນລາຊາກະສັດລາວທີ່ແທ້ຈິງ. ໂດຍປະຫວັດສາດຂອງເຈົ້າອະນຸວົງຍັງຄົງໄດ້ຮັບການສືບທອດບອກເລົ່າຈາກລຸ້ນສູ່ລຸ້ນ, ຈາກໝູ່ຂອງຊາວລາວຫຼາຍຍຸກຫຼາຍສະໄໝ ແລະ ອາດຈະເປັນບົດຮຽນໃຫ້ເຮົາຮູ້ວ່າ ຄວນຈະມີການສາມັກຄີດຽວ, ດັ່ງຄຳສຸພາສິດທີ່ວ່າ ໄມ້ລຳດຽວອ້ອມຫົວບໍ່ໄຂວ່, ໃຜບໍ່ພ້ອມແປງບ້ານບໍ່ເຮືອງ. ແລ້ວທ່ານຜູ້ຊົມເດ ຄິດເຫັນແນວໃດກ່ຽວກັບເຈົ້າອະນຸວົງກັບສົມເດັດພະນະເນສວນມະຫາລາດ ແມ່ນໃຜຈະຍິ່ງໃຫຍ່ກວ່າກັນ? ເຊິ່ງທ່ານກໍສາມາດຄອມເມັນມາໄດ້ຢູ່ດ້ານລຸ່ມວິດີໂອນີ້ເລີຍ. ເອົາເປັນວ່າຖ້າໃຜມັກຄລິບນີ້ກໍຊ່ວຍກົດໄລກົດແຊ, ສ່ວນຄລິບໜ້າຈະກ່ຽວກັບຫຍັງແດ່ນັ້ນ ກໍຢ່າລືມຝາກກົດປຸ່ມຕິດຕາມ ແລະ ກົດປຸ່ມ Subscribe ພ້ອມກົດກະດິ່ງດ້ານລຸ່ມວິດີໂອນີ້ເລີຍ ເພື່ອຈະບໍ່ພາດຄລິບໃໝ່ໆຈາກຊ່ອງຂອງໝາຍຕາແຂກ. ສຳລັບຄລິບນີ້ສະບາຍດີ.